ໂອ້ຍ ໂອ້ຍ ມັນພາດ. ແມ່ນເກີບຂາດບໍ່ຈັກອັນນີ້ບໍ່? ບໍ່ ເກີບມັນເຮັດແບບນີ້ ມັນພາດ. ໂອ້ ອັນເບິດແລ້ວບໍ່ໃນກະຖາງໃຫຍ່ຊັ້ນເນາະ? ຍັງ. ອໍ ຍັງລໍອີກຊຸດໜຶ່ງນະນີ້ເນາະ. ໂດຍ. ກະອັນໂທຖາມເບິ່ງທາງຜູ້ເປັນແມ່ແດ່ເດີເນາະ. ໂດຍ. ໄປແຕ່ເຊົ້າ ໂອ້ ຕອນນີ້ກະຊິຄ່ຳແລ້ວ ຍັງບໍ່ທັນມາຢູ່. ຍັງບໍ່ທັນມາ. ບໍ່ແມ່ນຫຼົງທາງແລ້ວບໍ່ຈັກ. ບໍ່ ເຂົາບໍ່ໄດ້ຫຼົງດອກ. ພີ່ນ້ອງເນາະ ເປີດພາບເປີດກ້ອງມາ ມາພົບມາເຈີກັນອີກຄືເກົ່າເດີເນາະ. ຢູ່ໜ້າບ້ານຂອງທາງນ້ອງນ້ຳເນາະ ຂຶ້ນກັບບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ເອົາ ມາຢ້ຽມມາຢາມຖາມຂ່າວເບິ່ງນຳກັນເນາະ ສຳລັບທາງຄອບຄົວເພິ່ນເນາະ. ພໍດີວ່າໄດ້ຍິນວ່າທາງຜູ້ເປັນແມ່ກະມີຂ່າວດີໄດ໋ພີ່ນ້ອງເນາະ ທາງແມ່ນ້ອງນ້ຳ ກ່ຽວກັບສຸຂະພາບຮ່າງກາຍລາວນີ້ແຫຼະພີ່ນ້ອງເນາະ. ວ່າອີ່ຫຍັງແຫຼະ ມັນຫຼຸດມັນແຕກອອກນີ້ແຫຼະພີ່ນ້ອງເນາະ ອາດຈະເປັນກ່ຽວກັບໂລກເປັນໜິ້ວລາວນີ້ແຫຼະພີ່ນ້ອງເນາະ. ເອົາ ດຽວເຮົາເຂົ້າໄປຖາມນຳກັນເນາະ ເພາະວ່າກະບໍ່ໄດ້ເຂົ້າມາຢ້ຽມຢາມທາງນ້ອງເພິ່ນນານແລ້ວພີ່ນ້ອງເນາະ. ສຳລັບທາງນ້ອງນ້ຳເນາະ ຂຶ້ນມາຮອບກ່ອນໜ້າກໍບໍ່ໄດ້ເຂົ້າມາເລີຍເນາະ. ເອົາ ພີ່ນ້ອງເອີຍ ປ້ອງກັນກ່ອນມື້ນີ້ພີ່ນ້ອງເນາະ ເພາະວ່າຮູ້ສຶກວ່າຊິຮ້ອນຈະມູກເນາະ ຢ້ານເປັນຫວັດເປັນໄອ. ຢູ່ບ້ານສະແລວນີ້ ຄົນເປັນຫວັດເປັນໄອເປັນໄຂ້ນີ້ຫຼາຍເດ້ພີ່ນ້ອງເນາະ. ທາງນ້ອງສອນກໍຫາກະເຊົາປ່ວຍ ແລ້ວກໍໄປຕໍ່ທາງນ້ອງອາຈຽງເນາະ ອາຈຽງກໍປ່ວຍ ຢ້ານອາການນີ້ເປັນແບບດຽວກັນ. ກໍເລີຍກິນຢາແລ້ວກໍຕ້ານ ແລ້ວກໍໃສ່ຈະມູກກ່ອນ ດຽວມັນຊິຕິດແຜ່ພື້ນທາງພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ເພີ່ມເຕີມແດ່ກະອັບໂຫຼດຄລິບກະຢາກຊ້າແດ່ຈັກໜ້ອຍເນາະ. ພີ່ນ້ອງລໍຕິດຕາມຮັບຊົມເຄສແຕ່ລະເຄສທີ່ພີ່ນ້ອງລໍຕິດຕາມ ໜ້າຈະກ່ຽວກັບທາງລະບົບຢູທູບພີ່ນ້ອງ. ລະບົບຢູທູບນີ້ ມັນລວນບໍ່ ຫຼືວ່າຈັ່ງໃດນີ້ແຫຼະເນາະ. ທີມງານເຮົາກໍແຈ້ງກັນມາກໍເປັນແບບດຽວກັນເບິດ ແຕ່ບໍ່ຮູ້ວ່າຕອນນີ້ຈັກຊິໄດ້ຫຼືບໍ່ເນາະພີ່ນ້ອງເນາະ. ໄປ ເຮົາພຸ້ນແຫຼະ ເຂົ້າໄປເບິ່ງກ່ອນເນາະ ທາງນ້ອງໆເພິ່ນຈັກພາກັນເຮັດຫຍັງພີ່ນ້ອງເອີຍເນາະ. ໂອ້ ອັນນີ້ກໍຊິເປັນກົກຫຸ່ງເນາະ ຈັກໜ້ອຍກໍໄດ້ກິນໝາກແລ້ວນີ້. ໂອ້ ໝາກພິກນີ້ຂາຍບໍ່ນີ້? ຂາຍບໍ່ໝາກພິກຫ້າວນີ້? ບໍ່ຂາຍແລ້ວຂໍໄດ໋ ຂໍເບິດກະດົງນີ້ເດີ ໃຫ້ເອົາເບິດນີ້ເດ້. ໂອ້ ເອົາ ມາເບິ່ງກ່ອນເນາະ ຄືຊິລົມໆໜາວໆ ເລີ່ມຊິບໍ່ຢາກອາບນ້ຳ ເລີ່ມຊິເຊັນແລ້ວເດ້ແບບນີ້ ເຊັນໄວ້ເຊັນໄວ້ເທົ່ານັ້ນແລ້ວນີ້ເນາະ. ໂດຍ ເອົາເນາະ. ອ້າວ ມີຫຍັງອັນນີ້ເນາະ? ເອົາ ຍັງບໍ່ເບິດຍາມຢູ່ໜໍ່ໄມ້ນີ້ເນາະ. ກໍມາຮອດ ມາຮອດຈົນເຖິງແລ້ວກໍ ສະບາຍດີຢູ່ບໍ່? ບໍ່ປານໃດ ປ່ວຍ. ບໍ່ ໄຂ້ ອັນ ຢາກເຈັບຄໍໜ້ອຍໜຶ່ງ ຢ້ານດຽວຊິຕິດຊຸມເຈົ້າ. ຫຼືວ່າພ້ອມທີ່ຈະຮັບທາຍາດບໍ່? ພ້ອມກໍຕ້ອງພ້ອມແລ້ວ ປົດໄດ້ຊະເນາະ. ອາສາບໍ່ຊຽງ ໂທດເດີ ນີ້ໄມ້ກ່ອນ. ເອົາ ຂຶ້ນຜູ້ດຽວບໍ່? ອັນໜໍ່ໄມ້ ມານຳກັນຄືເກົ່າ. ກັບໃຜ? ເຂົາວ່າບຸນຫັ້ນແຫຼະ. ເອົາບຸນລຸງເຮີມບໍ່? ນີ້ແຫຼະ ຈັ່ງຈັກເພື່ອເພິ່ນແວະເຂົ້າເຮືອນນ້ອງຫົວເພິ່ນໄປຈັກ. ອັນນີ້ໜໍ່ໄມ້ຂອງໃຜນີ້? ຂອງເຈົ້າຄືເກົ່າບໍ່? ໂດຍ. ແຕ່ວ່າອັນນີ້ເພິ່ນມາຊ່ອຍບໍ່? ແມ່ນ. ໂອ້ ໃຈດີແທ້ເນາະ. ໜ້າຈະເປັນໜໍ່ໄມ້ບົງ ອັນນີ້ເບິ່ງນີ້ເນາະ. ໜໍ່ໄມ້ ລຳໄມ້ບົກ ລຳໄມ້ຊະຣັກ. ບໍ່ຮູ້ວ່າເຂົາເອີ້ນລຳໄມ້ຫຍັງ. ລຳໄມ້ຊະຣັກ. ເອົ້າ ຄືວ່າແນວນັ້ນ? ລຳໄມ້ໂຕມີໜາມ ລຳໄມ້ໂຕລະດອກ. ລຳໄມ້ໄຜ່ບໍ່? ແມ່ນ. ຄັນເຫຼື້ອມໆແບບຊີ້ນີ້ແມ່ນແນ່ເນາະ. ໂດຍ. ອັນນີ້ຊິເອົາໄປເຮັດນີ້ໄດ້ຊະນ້ອງ ບາດນີ້ນະ? ຕົ້ມລະໃສ່ຖົງຄືເກົ່າ. ເຮັດລະບົບແບບດຽວຄືເກົ່າ. ໂດຍ. ທຸລະກິດສີເຫຼືອງຄືເກົ່າ. ສີຂຽວ ສີເຫຼືອງ. ບໍ່ແມ່ນສີເທົາບໍ່? ບໍ່ແມ່ນ. ເອີ ສີເທົາບໍ່ເອົາແລ້ວໄປ. ບໍ່ເອົາ. ມືດກໍມັນນີ້ຊິຍ່າງຕຳຕໍ ເນາະ. ຄັນສີແດງນັ້ນລວຍລະ ນີ້ສີເຫຼືອງມັນບໍ່. ແລກໆກໍສີຂຽວ ຫຼັງໆກໍສີເຫຼືອງ. ໂອ້ ຄັນສີແດງນີ້ບໍ່ໄດ້ໄດ໋ ໂດນໄຟແດງໂລດໄດ໋. ໂອ້ຍ ໄປບໍ່ໄດ້ເດີໄດ໋. ມັນໃບເຫຼືອງນີ້ຍັງເຕືອນຢູ່. ລວຍແລ້ວສີແດງນັ້ນ. ໃສພໍ່ກັບແມ່ໄປໃສຊະນ້ອງ? ອີແມ່ໄປຂາຍໜໍ່ໄມ້. ກັບມາລຸຍຕໍ່ແລ້ວເນາະ. ໂດຍ. ຄືວ່າອັນ ເປັນນີ້ໄດ້ສຸຂະພາບລາວ ແມ່ເຈົ້າ? ຄືເກົ່າ ກະມື້ນັ້ນອອກກ້ອນໜຶ່ງ ແຕ່ອັນນັ້ນກິນຮາກໄມ້ເບົາຕູນໃຫ້ນະ. ນິ້ວຊັ້ນບໍ່? ແມ່ນ. ໂອ້ ຫ້າກ້ອນ. ນິ້ວອອກຫ້າກ້ອນ? ຫ້າກ້ອນ ໄປສອງມື້ ອັນນັ້ນ ແຕ່ທຳອິດນັ້ນຫ້າກ້ອນ ແຕ່ອອກກ້ອນໜຶ່ງຍັງສີ່. ໂອ້ ເອົາ ທັງເບິດມັນມີຈັກກ້ອນນີ້ນະ? ຫ້າ. ມີຫ້າ. ໂດຍ. ໂຕນີ້ ຫ້າກ້ອນ ອອກໄປແລ້ວໜຶ່ງບໍ່? ໂດຍ ຍັງເຫຼືອສີ່. ໂອ້ ມັນກໍບໍ່ອອກເບິດເດ້ເນາະ ອອກ ໂດຍ ເທື່ອລະອັນນີ້. ຕົ້ມໝໍ້ໜຶ່ງເດ້ ກິນຫຼາຍໝໍ້ກໍຢ້ານ. ອໍ ໂອ້ ສະແດງວ່າຮາກໄມ້ນີ້ດີເດ້ນີ້ເນາະ. ແມ່ນ. ເຮົາກິນຈັກເທື່ອແລ້ວນີ້ນະ? ອັນນັ້ນຮັກແຕ່ສອງມື້ເດ້ ຕົ້ມກໍໝົດອະ ສອງມື້ ຮັກໝົດເດ້ ຮັກກໍໝໍ້ໜຶ່ງຊື່ ຄັນສອງໝໍ້ສາມໝໍ້ກໍຢ້ານອອກຢູ່. ຮັກກໍໝໍ້ໜຶ່ງ ກໍມັນຈືດ. ໄວ້ມັນຈືດ. ເປັນຮາກໄມ້ສະໝຸນໄພນີ້ບໍ່ນ້ອງ? ຮາກໄມ້ອິດໆ. ອັນທາງບໍ່ຕູນເອົາມາໃຫ້ຊັ້ນບໍ່? ໂດຍ. ແກກະປານກັດບາດໆ. ເອົາ ສະເນາະ ດຽວຈັກໜ່ອຍມັນກໍອອກມາອີກເດ້ເນາະ. ໂດຍ. ຄັນອອກມາເບິດນີ້ ລາວກໍຊິຫາຍເຈັບຫາຍນັ້ນແຫຼະບາດນີ້ເນາະ. ແມ່ນ. ເອົາ ຢ່າງໜ້ອຍກໍຍັງມີແວວອັນນີ້ຢູ່ ຄັນເຮົາຕົ້ມກິນໃນເດືອນນີ້ຢ້ານເຊົາຢູ່ນີ້ເນາະ. ແມ່ນ. ບໍ່ມີແລ້ວ. ເບິດແລ້ວບໍ່ນີ້ນະ? ໝົດແລ້ວ ຮັກເຂົາເອົາແຕ່ໝໍ້ໜຶ່ງຊື່ໆ. ເຂົາເອົາຫຼາຍ. ພໍ່ຕູນເຊັດບອກແລ້ວວ່າ ຜູ້ໃຫຍ່ວ່າຊິພາກອີກ ຍັງຖ້າກ່ອນ ໃຫ້ຖ້າກ່ອນ. ພໍ່ຕູນບອກໃຫ້ຕົ້ມຂີ້ໝິ່ນກ່ອນ. ຕົ້ມຂີ້ໝິ່ນ? ແມ່ນ. ເອົາ ຂີ້ໝິ່ນນີ້ກໍກິນໄດ້ບໍ່ເນາະ? ຈັກແຫຼະ ອັນນັ້ນຜູ້ໃຫຍ່ບອກເດ້ ຜູ້ໃຫຍ່ພາກໄທບອກ. ໂອ້. ເພິ່ນວ່າຕົ້ມຂີ້ໝິ່ນກ່ອນເດີ ມື້ໃດອັນນັ້ນເພິ່ນຊິພາກໃຫ້ໃໝ່. ເອົາເນາະ ດີໃຈນຳ. ເອົາຂະໜົມມັນໃຊ້ອັນທາງນ້ອງ ອັນນັ້ນໄປໃສຊະ? ມັນກໍໄປຮຽນແລ້ວ. ໄປຮຽນລະ. ໂດຍ. ເອີ ເອົາອັນນີ້ຝາກໄວ້ໃຫ້ລາວແດ່ເດີ. ຂອບໃຈເດີ ເອົາມາຝາກລາວ. ນ້ອງຫຍັງເກາະ? ນ້ອງຍຸນບໍ່? ນ້ອງໂປ່ງ ນ້ອງຍຸນ. ນ້ອງໂປ່ງເນາະ. ໂດຍ. ອັນນີ້ຂອງທາງອັນຊຸມເຈົ້າ ອັນນີ້ເດີ. ໂດຍ ຂອບໃຈເດີ. ຈັກຊິແມ່ນຂະໜົມນີ້ແຫຼະ ມີຢູ່ສອງສາມກ້ອນນັ້ນລະ ແບ່ງກັນ. ໂອ້ ເດ້ ບໍ່ຢາກິນນີ້ຊະ ມາໄດ້ຊະ. ເອີ ສານັກຮຽນ. ໂອ້ ລະຕະວັນຮຽນ. ໜີຮຽນແລ້ວນີ້. ເອົາປຶ້ມ. ໂອ້ ໄປໂຮງຮຽນບໍ່ລືມປຶ້ມ. ເອົ້າເນາະ ນ້ອງທາຍ ເອື້ອຍເຈົ້າຢູ່ເຮືອນຢູ່ບໍ່ຊະລະ? ຢູ່ ຢູ່ບໍ່? ເຂົ້າໄຮ່ເປັນຈັ່ງໃດ ແລ້ວແລ້ວ? ຍັງ ຍັງບໍ່ແລ້ວຢູ່. ຄັນຍັງບໍ່ແລ້ວ ບັດນີ້ນະ ອອກງອກແລ້ວບັດນີ້ນະ. ແມ່ນ. ເພາະວ່າມື້ອື່ນນີ້ຝົນຕົກໜັກອີກ. ນັ້ນໆໆ ມື້ອື່ນນີ້ຝົນຕົກໜັກອີກ ມື້ຮືນີ້ກໍຕົກອີກ. ເຂົ້ານີ້ບໍ່ແລ້ວດອກ ອອກງອກພໍດີ. ຈັກມື້ຕົກນະບໍ່ຊຽງ? ຕາມເຂົາເຈົ້າແຈ້ງມາວ່າວັນທີ 23 24 ສອງມື້ ມີພາຍຸເຂົ້າອີກ. ນີ້ແມ່ນແລ້ວນີ້ ເລີ່ມລົມນີ້ ມາທາງ ເລີ່ມລົມເລີ່ມໜາວນີ້. ອ້ ເຕັມກະຖັງເລີຍນີ້ເນາະ ໂພດດີດອກ ຫຼາຍດີດອກ. ອັນນີ້ກໍຊື້ຕໍ່ເຂົາເຈົ້າຄືເກົ່າບໍ່ເນາະ? ໂດຍ ຊື້ຕໍ່. ອັນເບິດກະຖັງນີ້ເທົ່າໃດນີ້ນະ ຊື້ຕໍ່? ບໍ່ຮູ້ ນ້ອງໄປຊື້ ເພິ່ນນຳມານັ້ນແຫຼະ. ບໍ່? ແມ່ນ. ຮອດບໍ່ແສນໜຶ່ງເບິດນີ້? ປະມານນັ້ນນະ. ປະມານນັ້ນເນາະ. ແສນປາຍ ປະມານແສນປາຍ. ໂອ້ ຫຍັງອັນນີ້? ສຸພາບຕາເລີຍ. ທໍລະມານ ທໍລະມານລາວອີກດອກເນາະ. ເປັດກະບໍ່ໄດ້ຮ້ອງກະ ຕຽນັ້ນລະຕັດເຈຣີ ໄລ່ເນາະ. ຊ່ວງນີ້ມີແຕ່ໜໍ່ໄມ້ນີ້ເນາະ ໜໍ່ໄມ້ບົງບໍ່ມີບໍ່? ມີຄືກັນ ໝົດແລ້ວ ໜໍ່ໄມ້ບົງ ໜໍ່ໄມ້ບົງ ໜໍ່ໄມ້ໄດ້ເນາະ. ເນາະ ອັນນ້ອງເຮງນີ້ ຄອບຄົວນີ້ຢູ່ນຳກັນຈັກຄົນກໍເຮືອນເຈົ້າ? ຢູ່ກັນຫ້າຄົນ. ລວມເບິດເລີຍຫັ້ນໃດ? ແມ່ນ ລວມເບິດເລີຍ ຫ້າຄົນ. ທັງພໍ່ທັງແມ່ ທັງນ້ອງທັງຫຍັງ ລວມເບິດເລີຍ. ແມ່ນ. ເຈົ້າມີນ້ອງນ້ອຍອີກຄົນໜຶ່ງບໍ່? ໃສ? ມີບໍ່? ບໍ່ມີ. ເອົາ ອັນຜູ້ຊາຍນັ້ນໃຜຊະນັ້ນນະ? ຜູ້ຊາຍຜູ້ນ້ອຍໆ ເຈົ້າອຸ້ມນັ້ນແຫຼະ. ຫຼານ. ຫຼານບໍ່? ແມ່ນ ລູກອ້າຍ ລູກອ້າຍໄພ້. ອໍ ເອົ້າ ເຈົ້ານີ້ເປັນລູກສາວຫຼ້າບໍ່ຊັ້ນ? ບໍ່ແມ່ນ. ຍັງມີອີກຢູ່ບໍ່? ມີນ້ອງສອງຄົນນີ້. ອໍ. ຜູ້ຍິງໜຶ່ງ ຜູ້ຊາຍໜຶ່ງ ສ່ຳກັບນູລາແຫຼະ ຜູ້ຍິງນະ. ນຶກວ່າເປັນລູກສາວຫຼ້າ. ສາວຫຼ້າທຳມະດາ. ຢູ່ນຳກັນນັ້ນຫ້າຄົນເນາະ ລວມເບິດເລີຍເນາະ. ແມ່ນ. ອັນວ່າອັນທີ່ອັນປູກເຂົ້ານີ້ກະທີ່ເຈົ້າໄດ້ເນາະ ນ້ອງນ້ຳເຮັດເຂົ້ານີ້ເນາະ. ແມ່ນ. ບໍ່ໄດ້ໄປຮູດອີກບໍ່ນ້ອງ ອັນເຂົ້າມັນປົ່ງຢູ່ຫັ້ນນະ? ໃຊ່ ມັນປົ່ງ ມັນໝົດແລ້ວ. ໃສ ຍັງຫຼາຍຢູ່ເດ້ ມັນເຂົ້າອອກບັກຫຼາຍໆໜຶ່ງ. ໄດ້ໄປຈັກສາມສອບ. ນັ້ນນະ. ອັນອະໜຶ່ງກລ່າວນະ ນະຈະກິນໂດຍເດົານີ້ນະ. ເຂົາຮ້ອງລູກເຂົ້າຫັ້ນເດ້. ເນາະ. ບໍ່ ບັກຫຼາຍໆເດ້ຫາ ເຈົ້າບໍ່ໄດ້ບໍ່ຈັກສາມສອບ. ໂອ້ຍ ສາມສອບ ສາມສອບເລີຍ. ສາມສອບນ້ອຍເດ້. ເກັບສາມສອບນີ້ ນ້ອງຊິໄປຮູດແລ້ວ. ບໍ່ ເຕັມທີ່ນະ ໄດ້ຢູ່ຢ່າງສອງຢ່າງນະ. ໃຄແນ່ ໃຄແນ່ວ່າ ສາມສອບພຸ້ນ. ໂອ້ ຫຼາຍຢູ່ໃດ໋ ກະປະນີ້ກໍ ໂອ້ 40 ບາດຢູ່ເບິດໜຶ່ງນະ. ໄປບ່າວ ບຶນໜຶ່ງໄປບ່າວ ສາມສອບ ພໍດີຫົກສອບ. ເນາະ ເມື່ອຍຢູ່ບໍ່? ບໍ່. ບໍ່ ບໍ່ ຄືຊ່ວງຊິເມື່ອຍແທ້. ບໍ່ເມື່ອຍ ບໍ່ເມື່ອຍ ບໍ່ເມື່ອຍ. ກໍຢາກເອົາເກັບເລີຍ ເມື່ອຍອະ. ອາກ້ອຍ ອາກ້ອຍ ເຈີອາກ້ອຍເຊັ່ນ. ເມື່ອຍບໍ່ອີ່ຫຼ້າ? ເມື່ອຍ. ອີ່ຫຼ້າຄົນງາມ. ອີ່ຫຼ້າຄົນງາມ ເມື່ອຍບໍ່? ຢອກແບບເມື່ອຍບໍ່ ຈຸ້ຍ? ຕ້ອງເວົ້າຢອກກໍໄດ້ ເຮັດວຽກຂະໜາດເມື່ອຍເດ້. ເນາະ ແມ່ນ ຕ້ອງເວົ້າຢອກ ຕ້ອງຊວນກັນລົມແມ່. ຊວນກັນລົມ ກົ້ມເຮັດຢ່າງດຽວ ບໍ່ໄດ້ເບິດ ເມື່ອຍເດ້. ນ້ອງຄົນງາມເມື່ອຍບໍ່? ອາກຸຍ ໂຍ ຮັບເລີຍ ເອົາໄໜຕິ ອາກຸຍ. ເນາະ ເອົາ ເບິດແລ້ວລະວ່າບາດນີ້ບໍ່? ໂດຍ. ປິດບັນຊີແລ້ວເນາະ. ຂອບໃຈເດີ ນ້ອງຄົນງາມສອງຄົນ ຊ່ອຍເນາະ. ອັນຄະລໍຄະແລນີ້ເດ້ ຊັ້ນເຮັດຢູ່ໃດສະບັດນີ້? ເຮັດໄມ້ສົ້ມ. ເປັນໄມ້ສົ້ມ. ໂດຍ. ຄະລໍຄະແລ ເມົາເຫຼົ້າ. ໂອ້ ມັນກໍຍັງອ່ອນຢູ່ເດ້ນີ້ເນາະ. ແມ່ນ. ເຮັດໄວ້ ເຮັດໄວ້. ອັນແບັກໂຈນ ນະເຈາະນະ ເຈາະນະໄປ. ເບິດຄັກແລ້ວ. ແຮງກະໂມ ເດ້ ຕົວນີ້ຍັງຢູ່ນີ້. ເອັດແບບໄຫນ ໄອ້ໂທ້ຍ ເອັນອອນຈົນຈາເດ້. ເຍອະສັກເຕ ເຢັນກະເດັດ. ເກະຍະກະເດັດ. ຝົນນີ້ບໍ່ໄດ້ຕົກເລີຍບໍ່ນ້ອງ ຕັ້ງແຕ່ອ້າຍເມືອ? ຕົກຄືກັນ. ຕົກຢູ່ບໍ່? ໂດຍ. ມື້ນັ້ນແຮະ ຕະເບິ່ນສະເດົາກິນອາຈານທາງເມຍ ມື້ຄືນ ມື້ນັ້ນນະ ໂອ້ ແຮງແທ້ ຝົນຕົກ. ອັນໃດຕາກລອກ ຕົກຄຳເຂົ້າລໍ ຕາກລອກ ແຫກວ່າ ນີ້ ນັ້ນນະ ນັ່ງແລ້ວກໍເຈັບແທ້ນີ້ ເຈັບຫຼັງເຈັບແອວແທ້. ໂອ້ໂຫ ດີດອກນີ້ເນາະ ເອົາໄປຕົ້ມ ຕົ້ມຈ້ຳແຈ່ວ ຕົ້ມຈ້ຳແຈ່ວ ກິນບໍ່ໝົດແຫຼະ ກິນບໍ່ໝົດ ວ່າຊິກິນເບິດ ກັນໃນ ສອງສາມມື້ກິນບໍ່ໝົດດອກ. ຖ້າກິນໝົດບ້ານໝົດຢູ່. ເຮັດແກງເນາະ ເຮັດແກງເບິດນີ້ເດ້ ແກງໃສ່ໝໍ້ໃຫຍ່ໆນະ. ໂອ້ຍ ກິນແນວໃດ ໃຜມາ ໃຜມາ ມາເດີ ກິນແກງໜໍ່ໄມ້. ບ່ອນ ຄັນວ່າເວົ້າເຖິງນີ້ກະເຮັດແກງໜໍ່ໄມ້ເຮັດໂຮງທານ. ອໍ ແຊບຢູ່ເດ້ ແກງໜໍ່ໄມ້ໂຮງທານນີ້ ມື້ວັນທີ 28 ຢູ່ວັດບ້ານດົງນີ້ເດ້ ເຂົາເຈົ້າແຫ່ຜ້າປ່າ. ຄັນວ່າຫາແນວຢູ່ແນວກິນນີ້ ແກງອັນຕົ້ມອີ່ຫຍັງເກາະ ຫຸງເຂົ້າໝໍ້ໃຫຍ່ໆ ແລ້ວກະແກງໜໍ່ໄມ້ນີ້. ຄົນຫຼາຍກໍແຊບ ຄັກຢູ່ເດ້. ນ້ອງນ້ຳໄດ້ແກງໜໍ່ໄມ້ແຊບເນາະເຈົ້າ ແກງໜໍ່ໄມ້ເນາະ. ໂດຍ ແຕ່ວ່າຫາຊິເວົ້າເຮັດແກງໜໍ່ໄມ້ເຮັດໂຮງທານນີ້ ໂອ້ຍ ຄືເວົ້າແລ້ວມັນຕ້ອງໃຈພ້ອມນີ້ເນາະເດ້. ໄປກະໄດ້ ແຕ່ປຸນເດີເພິ່ນເອົາໄປ. ພໍແລ້ວ ພໍແລ້ວ ເບິດແລ້ວຫາ. ໂອ້ຍ ເອົາຫຍັງກຸກກະເລ້ຍແທ້. ກະປອກກະແປັກເນາະ. ເຂົາຂາຍໜໍ່ໄມ້ ເຂົາຂາຍກະມີດ ເຂົາຢາກໄດ້ເປັນກິໂລ. ນ້ອງນ້ຳໄດ້ແລ້ວ ໄດ້ມີດແລ້ວ. ຂາຍໜໍ່ໄມ້ ຂາຍທັງມີດເລີຍ. ໃຫ້ຂາຍໝົດມີດ ຊື້ໝົດ. ໂອ້ ລືມຖາມ ຄືວ່າມີຕູ້ເຢັນເນາະ. ໂດຍ ເປັນຈັ່ງໃດຕູ້ເຢັນ ຄັກຢູ່ບໍ່? ຄັກຢູ່ ໃຊ້ດີ ໃຊ້ດີ ເຢັນໆ ເຈາະຍາມສະແງນນ້ຳເຢັນ. ຮອດຍາມໜາວກິນ. ບໍ່ ມັນກະເຢັນຄັກຢູ່ບໍ່ນ້ອງ? ເຢັນຢູ່ບໍ່? ໂດຍ ເຢັນຢູ່ຄັກ. ໂຕດຽວ ຍີ່ຫໍ້ດຽວກັນບໍ່ກັບຂອງນ້ອງມາຍ? ຄືກັນ. ໃຊ້ຄັກໃຊ້ດີ. ບາດນີ້ເນາະ ມີຕູ້ເຢັນກໍຄັກແລ້ວບາດນີ້ເນາະ ບໍ່ໄດ້ແຊ່ແນວຢູ່ແນວກິນ. ໂອ້ຍ ບໍ່ໄດ້ແຊ່ຫຍັງ ມີແຕ່ແຊ່ໜໍ່ໄມ້ກັບນ້ຳຕົ້ມ ນ້ຳຕົ້ມ ນ້ຳ ແຊ່ນ້ຳ ມັນແນວຕະແຫຼະເວົ້າ ນ້ຳຕົ້ມ ໂຕະ ສັນໂຕະ ເອີຍ ອາພື້ນທີ່. ໂອ້ ສັນຍານບໍ່ຄ່ອຍດີເນາະ ຢູ່ນີ້ເນາະ. ສັນຍານມັນຊ້າ. ໂອ້ຍ ບ່າຍ 2 ໂມງປາຍເດ້ ສັນຍານມັນເອງ. ເອົາ ມາບຸກທາງຫ້ອງຄົວກ່ອນບາດນີ້. ປ້າ ນ້ຳມາເດືອດຄັກແທ້ນີ້ເນາະ. ໂອ້ ຫາກະເລີ່ມອັນນີ້ເນາະ. ໂດຍ ຊອຍທາງຄອບຄົວດີລາວກໍເນາະ ພີ່ນ້ອງເອີຍ ທາງນ້ອງນ້ຳ. ອັນແມ່ກໍໄປກັບພໍ່ລາວວ່າ? ບໍ່ ອີພໍ່ ຈັກໜ້ອຍອີພໍ່ມາຮັບອີແມ່ ແມ່ພໍ່. ເອົ້າ ໃຜສະຂັບລົດໃຫ້ແມ່ເຈົ້າ? ພໍ່ໄປສົ່ງແຕ່ເຊົ້າເດ້. ພໍ່ໄປແຕ່ເຊົ້າພຸ້ນ? ແມ່ນ ຕື່ນແຕ່ 2 ໂມງ. ໄປແຕ່ເຊົ້າພຸ້ນ ຍັງບໍ່ທັນມາຢູ່. ໂດຍ ລະໄມ້ກໍຍັງບໍ່ທັນໝົດ ຍັງເຂົາໄປຊື້ຢູ່ ຍັງສັ່ງຫຼາຍ ຕອນນີ້ໄດ໋. ໂດຍ ຫາກກັບມາເປົາໜຶ່ງ. ອັນນີ້ຕົ້ມ ຈັກໜ້ອຍກໍໃສ່ຖົງອີກຄືເກົ່າ ອັນນີ້ເນາະ. ໂດຍ ໂອເຄ ເອົາ ອັນເອົາມາໃສ່ອີກບໍ່ນ້ອງ? ໂດຍ ອໍ ເອົາ ສະລໍເບິ່ງຢູ່ນີ້ກ່ອນ. ມັນຫຼາຍນະເມື່ອກີ້. ໂອ້ ໃບຂວາບ ອ້າຍມາເຊັນ ພີ່ນ້ອງເນາະ. ໂອ້ຍ ໂອ້ຍ ມັນພລາດ. ແມ່ນເກີບຂາດບໍ່ຈັກອັນນີ້ບໍ່? ບໍ່ ເກີບມັນເຮັດແບບນີ້ ມັນພລາດ. ໂອ້ ນີ້ແຫຼະນີ້ເນາະ. ເວົ້າຢ່າເວົ້າຜິດພີ່ນ້ອງ ຕອນໄປເຮືອນບ່າວອາຈຽງ. ບ່າວຫຍັງ? ບ່າວຈຽງ ບ້ານຫຍັງ? ນີ້ເດ້ ບ້ານສະແດວນີ້ເດ້. ເວົ້າວ່າຄົນເຮົານີ້ມັນບໍ່ມີຫຍັງແນ່ນອນຫັ້ນນະ. ແມ່ນ ຂະໜາດເຮົາຍ່າງຊື່ໆກໍຍັງເຕະຂະນ້ອງຕົວເອງລົ້ມ. ແມ່ນ ຈຽງເວົ້ານະ ນີ້ກໍຄືກັນແຫຼະນະ. ມັນຜະລິດເກີບແບບນີ້ມັນພລາດເດ້. ໂອ້ຍເນາະ. ເກີບຫາກະຊື້ແທ້ບໍ່ຈັກອັນນີ້ບໍ່? ບໍ່ ຊື້ດົນແລ້ວ. ເກີບໃໝ່ຂາດແລ້ວບໍ່ຄຸ້ມປານໃດແລ້ວເນາະ. ໂດຍ ກະຊື້ມານີ້ ຫຼືວ່າຊື້ແຕ່ເຫິງແລ້ວ? ເຫິງແລ້ວ ເປັນເດືອນແລ້ວ. ໂອ້ ຂາດລົດຊະຊັ້ນເນາະ. ໂດຍ ໂອ້ ເຕັມພໍລະມັ້ງບາດນີ້ເນາະ. ອັນເບິດລະບໍ່ໃນກະຖັງໃຫຍ່ຊັ້ນເນາະ? ຍັງ. ອໍ ຍັງລໍອີກຊຸດໜຶ່ງນະນີ້ເນາະ. ໂດຍ. ໂອ້ ເອົາ ປິດຂຶ້ນໄວ້ບາດນີ້ ຕົ້ມໃຫ້ສຸກເລີຍກໍໄດ້ ຈ້ຳແຈ່ວກິນເນາະ ຄັກເດ້ນີ້. ບາດບໍ່? ໂອ້ ໂອ້ ສີແດງເລີຍ. ມີບາດແຜເກີດຂຶ້ນແລ້ວ ດີແຕ່ໃສ່ສົ້ງໜາເນາະ. ໂດຍ ໃສ່ສົ້ງບາງນີ້ບາດເລີຍ. ອັນໃສ່ສົ້ງບາງນີ້ພໍແຮງ. ແມ່ນ. ວ່າລົ້ມໃສ່ໄມ້ນີ້ພໍແຮງກິນນີ້ເນາະ. ແມ່ນ. ຊິເຈັບຫຼາຍເຕີບ. ແຕ່ຖອດຂຶ້ນ. ມື ປ່ຽນເກີບໃໝ່ຊະ ມັນມື່ນແດ່ນັ້ນນະ. ມັນພະລາດເກີບ. ໝາກພິກກະເນາະ ຫຼາຍດອກນີ້. ຊື້ເອົາໝາກເຜັດ. ຊື້ເອົາ. ໂດຍ. ຊື້ເອົາແລ້ວມາຕາກເອົາຊັ້ນບໍ່? ແມ່ນ ຕາກແມ່ນ ເວລາບໍ່ມີໝາກເຜັດເດ້ ວ່າຊິຖາງໄຮ່ປີໜ້ານັ້ນ ວ່າຊິປູກ. ດຽວນີ້ມັນບໍ່ໄດ້ປູກອີກບໍ່ຊະເນາະ? ບໍ່ໄດ້ປູກ ບໍ່ເຫັນງາມຊະ ກໍບໍ່ເຫັນເປັນໝາກ. ກໍມັນກໍບໍ່ຄ່ອຍງາມເນາະ ຢູ່ນີ້ເນາະ. ແມ່ນ ມັນບໍ່ຄ່ອຍງາມ ດິນມັນ. ໂອ້. ຄັນຢູ່ພູມັນງາມຢູ່. ເອົາ ຈັ່ງໃດກໍອັນ ໂທຖາມເບິ່ງທາງຜູ້ເປັນແມ່ແດ່ເດີເນາະ. ໂດຍ ໄປແຕ່ເຊົ້າ ໂອ້ ຕອນນີ້ກໍຊິຄ່ຳແລ້ວ ຍັງບໍ່ທັນມາຢູ່. ຍັງບໍ່ທັນມາ. ບໍ່ແມ່ນຫຼົງທາງແລ້ວບໍ່ຈັກ. ບໍ່ ເຂົາບໍ່ໄດ້ຫຼົງດອກ ວຽດມາສົ່ງຮອດບ່ອນໃດເຂົາຈອດ ເຂົາມາສົ່ງເລີຍ. ເອົາ ຖາມເບິ່ງໄດ້ເນາະ. ເຂົາໂທແຫຼະ. ຮະ? ເຂົາໂທວຽດ ເຂົາເອົາເບີເລີຍ. ອໍ ມີເບີໂທບໍ່? ແມ່ນ ແບບໃຫ້ວຽດໂທໃຫ້ ແບບຄົນວຽດແຖວນັ້ນ ແບບເຂົາຢູ່ ເຂົາອັນນັ້ນ ເຂົາເຮັດກິນນັ້ນ ກະໃຫ້ເຂົາໂທໃຫ້ ເອົາເບີເລີຍ. ເຂົາມາຮັບ. ຄັນວ່າຄືກະແມ່ເຈົ້າຂາຍເບິດແລ້ວກໍຈັ່ງໂທ ແລ້ວໄປຮັບເອົາ. ແມ່ນ. ແບບຄົນວຽດເອົາມາຮັບ ຄ່າໃດ ແບບລົດອັນນັ້ນເຂົາກໍຈອດຄ່ານັ້ນຄືກັນ. ອໍ ເອົາເນາະ ຈັ່ງໃດກໍສູ້ໆ ພີ່ນ້ອງເນາະ ຖືວ່າຍັງຊ່ວງເວລາວ່າງ ເຮົາກໍເອົາໂຕນີ້ມາຄ້າຂາຍຄືເກົ່າ. ໂດຍ. ໂອ້ຍ ດີໆ ເນາະ. ເອົາຊະ ໂອເຄເດີຫຼ້າເດີ. ໂດຍ. ເອົາເນາະ ຢູ່ດີມີແຮງພີ່ນ້ອງເນາະ. ດຽວຊິມາຢ້ຽມຢາມຕາມຂ່າວໃໝ່ ຊິເດີນທາງໄປຕໍ່ອີກກ່ອນບັດນີ້ເນາະ. ອ່ະເນາະ ເອົາ ສະບາຍດີ. ວ່າແນ່ພີ່ນ້ອງ ໂອ້ ເຈັບຫຼາຍເຕີບເດ້ຫັ້ນເນາະ. ໄປ ບາດນີ້ເນາະ ກໍຊິໄດ້ຫວນຕ່າວເດີນທາງໄປວຽກຕໍ່ອີກກ່ອນພີ່ນ້ອງເອີຍເນາະ. ດຽວຈັ່ງວ່າຈັ່ງຄຸຍນຳກັນອີກບາດນີ້ເນາະ ວ່າຊິເດີນທາງໄປໃສເນາະ. ໄປ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຢ້ຽມຢາມຖາມຂ່າວນຳກັນເນາະ ນານໆທີເຂົ້າມາຢ້ຽມຢາມ. ຟ້າຝົນກໍຄຶ້ມໆຄຶ້ມໆແດ່ຈັກໜ້ອຍເນາະ. ໂອ້ ພີ່ນ້ອງເອີຍ ໄປເນາະ ບາຍບາຍເດີ ສະບາຍດີ.